ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາອາທິດນີ້ ພວກເຮົາຈະໃຫ້ບັນດາທ່ານໄປຕິດຕາມຮັບຊົມການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ, ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຮັບຊົມ ຮອງປະທານສູນກາງແນວລາວສ້າງຊາດ ເຂົ້າຮ່ວມພິທີສະເຫຼີມສະຫຼອງບຸນປີໃໝ່ເຜົ່າໄຕດຳ, ກອງປະຊຸມສະຫຼຸບການເຄື່ອນໄຫວວຽກງານຊັ້ນຄົນ ແລະ ການຈັດຕັ້ງສັງຄົມ ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມ ພິທີຈັດກິດຈະກຳສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ, ຮັບຟັງການລົງໂຄສະນາຫາສຽງຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ເຊິ່ງມີເນື້ອໃນຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ສ່ວນບັນດາເຜົ່າເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ຂອງຊົນເຜົ່າໄຕດຳຂຶ້ນໃນອາທິດຜ່ານມານີ້. ເປັນກຽດເຂົ້າຮ່ວມມີທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພະມິສິດ ກຳມະການສູນກາງແນວລາວສ້າງຊາດ, ຫົວໜ້າຄະນະທີ່ປຶກສາວຽກງານຊົນເຜົ່າສູນກາງແນວລາວສ້າງຊາດ, ປະທານສວນບັນດາເຜົ່າ, ມີຄະນະນຳຂອງເມືອງນາຊາຍທອງ, ພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນລາວບັນດາເຜົ່າເຂົ້າຮ່ວມ. ໃນພິທີໄດ້ຈັດຫຼາຍກິດຈະກຳທີ່ສຳຄັນ ເພື່ອເປັນການອະນຸລັກ, ສົ່ງເສີມຮີດຄອງປະເພນີອັນດີງາມຂອງເຜົ່າ, ທັງເປັນການແລກປ່ຽນວັດທະນະທຳກັບສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ໄດ້ມີການສະແດງສິລະປະວັນນະຄະດີໃນບົດຟ້ອນຕ່າງໆຂອງຊົນເຜົ່າໄຕດຳ, ການສະແດງເດີນແບບໃນຊຸດເຄື່ອງນຸ່ງຂອງປະຈຳຊາດຂອງສາທາລະນະລັດສັງຄົມນິຍົມຫວຽດນາມ, ການເດີນແບບຊຸດເຄື່ອງນຸ່ງປະຈຳຊາດຂອງສາທາລະນະລັດປະຊາຊົນຈີນ ເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ຊາວຫວຽດນາມ ແລະ ຊາວຈີນ. ທ່ານຮອງປະທານສູນກາງແນວລາວສ້າງຊາດກ່າວວ່າ, ສວນບັນດາເຜົ່າເປັນສະຖານທີ່ສຳຄັນໃຫ້ແກ່ການທ່ອງທ່ຽວ, ການທັດສະນະສຶກສາຮຽນຮູ້ກ່ຽວກັບວັດທະນະທຳຮີດຄອງປະເພນີຂອງປະຊາຊົນລາວບັນດາເຜົ່າ. ສະນັ້ນ, ການຈັດພິທີໃນຄັ້ງນີ້ເປັນການສະແດງເຖິງການເອົາໃຈໃສ່ໃນການປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມຂອງຊາດ, ກໍຄືຂອງຊົນເຜົ່າຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວເຮົາ ໄປຄຽງຄູ່ກັບການສະເຫຼີມສະຫຼອງບຸນປີໃໝ່ຂອງບັນດາປະເທດເພື່ອນມິດ, ເປັນກິດຈະກຳໜຶ່ງເພື່ອເຕົ້າໂຮມຄວາມສາມັກຄີປະຊາຊົນລາວບັນດາເຜົ່າ ແລະ ຮຽນຮູ້ວັດທະນະທຳເຊິ່ງກັນແລະກັນ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າຄະນະກຳມະການສູນກາງແນວລາວສ້າງຊາດ ອວຍພອນໃຫ້ການນຳພັກລັດ ແລະ ປະຊາຊົນລາວບັນດາເຜົ່າທັງພາຍໃນ ແລະ ດຳລົງຊີວິດຢູ່ຕ່າງປະເທດ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກ, ຄວາມຈະເລີນ, ປະສົບຜົນສຳເລັດໃນໜ້າທີ່ ແລະ ພ້ອມກັນຜັນຂະຫຍາຍແນວທາງຂອງພັກລັດ, ແນວລາວສ້າງຊາດ ເຂົ້າສູ່ວຽກງານຕົວຈິງ ເປັນຕົ້ນ ມະຕິ 12 ຂອງພັກ, ການແກ້ໄຂເສດຖະກິດຄອບຄົວໃຫ້ນັບມື້ນັບໄດ້ຮັບການພັດທະນາດີຂຶ້ນເປັນກ້າວໆ. ພ້ອມກັນນັ້ນ, ຍັງໄດ້ໄປຢ້ຽມຢາມການວາງສະແດງວັດຖຸພັນ ແລະ ເຮືອນຈຳລອງຂອງປະຊາຊົນລາວບັນດາເຜົ່າຕື່ມອີກ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ກອງປະຊຸມສະຫຼຸບການເຄື່ອນໄຫວວຽກງານຊັ້ນຄົນ ແລະ ການຈັດຕັ້ງສັງຄົມ. ກົມຊັ້ນຄົນ ແລະ ການຈັດຕັ້ງສັງຄົມ ສູນກາງແນວລາວສ້າງຊາດ ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຊັ້ນຄົນ ແລະ ການຈັດຕັ້ງສັງຄົມຂຶ້ນ ໂດຍການເປັນປະທານຮ່ວມຂອງທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ແສງເດືອນ ຫຼ້າຈັນທະບູນ ຮອງປະທານສູນກາງແນວລາວສ້າງຊາດຜູ້ບໍ່ປະຈຳການ, ຫົວໜ້າຄະນະທີ່ປຶກສາວຽກງານຊັ້ນຄົນ ແລະ ການຈັດຕັ້ງສັງຄົມ. ເຂົ້າຮ່ວມມີຜູ້ຕາງໜ້າຫ້ອງການ, ກົມ, ສູນຄົ້ນຄວ້າ ແລະ ຝຶກອົບຮົມ, ມີຄະນະທີ່ປຶກສາວຽກງານຊັ້ນຄົນ ແລະ ການຈັດຕັ້ງສັງຄົມ, ກະຊວງ, ອົງການອ້ອມຂ້າງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ ໃນອາທິດຜ່ານມານີ້ທີ່ສູນກາງແນວລາວສ້າງຊາດ. ໃນວາລະກອງປະຊຸມ, ທ່ານ ວັນດີ ຈັນສົມບັດ ຫົວໜ້າກົມຊັ້ນຄົນ ແລະ ການຈັດຕັ້ງສັງຄົມ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຊັ້ນຄົນ ແລະ ການຈັດຕັ້ງສັງຄົມໃນ 5 ປີຜ່ານມາ 2021 ຫາ 2025 ແລະ ທິດທາງແຜນການປີ 2026 ຫາ 2030, ແຜນພັດທະນາຂອງວຽກງານຊັ້ນຄົນ ແລະ ການຈັດຕັ້ງສັງຄົມໃນ 5 ປີຕໍ່ໜ້າ 2026 ຫາ 2030 ພ້ອມດຽວກັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາຕໍ່ສອງບົດດັ່ງກ່າວ. ໂອກາດນີ້, ປະທານກອງປະຊຸມໄດ້ມີຄຳເຫັນຕໍ່ກອງປະຊຸມວ່າ, ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນຍິ່ງ, ເພາະເປັນກອງປະຊຸມວິທະຍາສາດໜຶ່ງ ເພື່ອທົບທວນການຈັດຕັ້ງປະຕິບັດວຽກງານຊັ້ນຄົນ ແລະ ການຈັດຕັ້ງສັງຄົມໃນ 5 ປີຜ່ານມາ 2021 ຫາ 2025 ແລະ ກຳນົດທິດທາງແຜນການ ແລະ ຄາດໝາຍໃນ 5 ປີຕໍ່ໜ້າ 2026 ຫາ 2030 ເພື່ອຄວາມເປັນເອກະພາບ ແລະ ເປັນບ່ອນອີງໃນການນຳໄປຄົ້ນຄວ້າ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ພ້ອມນີ້ໄດ້ເນັ້ນຕື່ມວ່າ, ໜຶ່ງ, ໃຫ້ຖືສຳຄັນ ແລະ ເຂົ້າຮ່ວມຈັດຕັ້ງປະຕິບັດວຽກງານແນວລາວສ້າງຊາດ, ເປັນຕົ້ນແມ່ນການເຕົ້າໂຮມຄວາມສາມັກຄີຂອງບັນດາເຜົ່າ, ຊັ້ນຄົນ ແລະ ສາສະໜາ ເຂົ້າໃນການປະຕິບັດແນວທາງນະໂຍບາຍຂອງພັກ, ລັດ ໃນການປົກປັກຮັກສາ ແລະ ພັດທະນາປະເທດຊາດ ໃຫ້ມີຄວາມຈະເລີນກ້າວໜ້າ, ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສີວິໄລ ແລະ ຍຸຕິທຳ. ສອງ, ຕໍ່ກັບວຽກງານຊັ້ນຄົນ, ໃຫ້ທຸກພາກສ່ວນຖືສຳຄັນ ເປັນຕົ້ນແມ່ນການສ້າງພັນທະພາບກຳມະກອນ, ຊາວກະສິກອນ ແລະ ນັກຮຽນຮູ້ປັນຍາຊົນ ໃຫ້ມີຄວາມກົມກຽວກັນ, ຊ່ວຍເຫຼືອຍູ້ໜູນເຊິ່ງກັນແລະກັນ ແລະ ພ້ອມກັນພັດທະນາໃຫ້ມີຄວາມຍືນຍົງຕາມອຸດົມການ ແລະ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມຂອງພັກເຮົາ. ສາມ, ຕໍ່ກັບວຽກງານການຈັດຕັ້ງສັງຄົມ ເປັນວຽກງານທີ່ກວ້າງຂວາງ, ເຊິ່ງມີທັງການຈັດຕັ້ງຢູ່ພາຍໃນ ແລະ ການຈັດຕັ້ງຢູ່ຕ່າງປະເທດ. ແລະ ສີ່, ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດ, ເນື້ອໃນຂອງກອງປະຊຸມຄັ້ງນີ້ກໍຄືທິດທາງແຜນການທີ່ກຳນົດໄວ້ໃຫ້ປາກົດຜົນເປັນຈິງ. ຂໍຮຽກຮ້ອງມາຍັງກະຊວງ, ອົງການທີ່ກ່ຽວຂ້ອງ, ຄະນະທີ່ປຶກສາຄູ່ຮ່ວມງານຂອງກົມຊັ້ນຄົນ ແລະ ການຈັດຕັ້ງສັງຄົມ ແລະ ບັນດາກົມສູນຂອງສູນກາງແນວລາວສ້າງຊາດ ຈົ່ງໃຫ້ການຮ່ວມມື ແລະ ການສະໜັບສະໜູນການຈັດຕັ້ງປະຕິບັດວຽກງານດັ່ງກ່າວ ໃຫ້ຖືກຕ້ອງຕາມພາລະບົດບາດ, ສິດ ແລະ ໜ້າທີ່ ຕາມລະບຽບກົດໝາຍ ແລະ ມີປະສິດທິຜົນສູງຂຶ້ນເລື້ອຍໆ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນ, ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ໄລຍະນີ້ກໍຖືໄດ້ວ່າສະພາບອາກາດມີການປ່ຽນແປງເລື້ອຍໆ, ສະນັ້ນກໍຂໍໃຫ້ບັນດາທ່ານຮັກສາສຸຂະພາບກັນແດ່ເດີ້ ແລະ ອີກຢ່າງໜຶ່ງຢາກຝາກໄວ້ນັ້ນກໍຄືເລື່ອງອາຫານການກິນ, ກໍຂໍໃຫ້ບັນດາທ່ານກິນອາຫານສະອາດ ແລະ ສຸກດີ ເພື່ອເປັນປະໂຫຍດຕໍ່ຮ່າງກາຍຂອງພວກເຮົາ. ທ່ານຜູ້ຟັງ, ມາພົບກັນໄລຍະທີສອງນີ້ ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ພິທີຈັດກິດຈະກຳສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ສູນກາງແນວລາວສ້າງຊາດໄດ້ຈັດກິດຈະກຳສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ 9 ທັນວາ 2003 ຫາ 9 ທັນວາ 2025 ພາຍໃຕ້ການເປັນປະທານຂອງທ່ານນາງ ສີພະຈັນ ນັນທະວົງສາ ຄະນະປະຈຳພັກ, ປະທານກວດກາພັກລັດ, ຮອງປະທານສູນກາງແນວລາວສ້າງຊາດ, ໃຫ້ກຽດເຂົ້າຮ່ວມໂດຍທ່ານ ສຸພາວົງ ວັນທານຸວົງ ຫົວໜ້າກົມຕ້ານ ແລະ ສອບກວດການສໍ້ລາດບັງຫຼວງ, ອົງການກວດກາແຫ່ງລັດ, ມີບັນດາທ່ານຫົວໜ້າຫ້ອງການ, ກົມ, ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ, ພ້ອມດ້ວຍພະນັກງານລັດຖະກອນສູນກາງແນວລາວສ້າງຊາດທັງໝົດເຂົ້າຮ່ວມ ໃນອາທິດຜ່ານມານີ້ ທີ່ຫ້ອງປະຊຸມໃຫຍ່ຊັ້ນ 2 ສູນກາງແນວລາວສ້າງຊາດ. ໃນພິທີ, ທ່ານນາງ ໄຊທິດາ ພົມວິຫານ ຫົວໜ້າກົມກວດກາສູນກາງແນວລາວສ້າງຊາດ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ສູນກາງແນວລາວສ້າງຊາດໃນໄລຍະຜ່ານມາ. ພ້ອມນີ້, ທ່ານຫົວໜ້າກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ ໄດ້ຜ່ານບົດປາໄສຂອງທ່ານ ວິໄລວັນ ບຸດດາຄຳ ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງວ່າ ໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນ ທີ່ໄດ້ໝູນວຽນມາບັນຈົບຄົບຮອບ 22 ປີ 9 ທັນວາ 2003 ຫາ 9 ທັນວາ 2025 ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງໃນຄັ້ງນີ້ ບໍ່ສະເພາະເປັນແຕ່ການປະກອບສ່ວນເຂົ້າໃນການສະແດງຄວາມສາມັກຄີຮ່ວມກັບປະຊາຊາດໃນໂລກໃນການຕ້ານການສໍ້ລາດບັງຫຼວງ, ແຕ່ຍັງເປັນການປະກອບສ່ວນເຂົ້າໃນການກະຕຸກຊຸກຍູ້ໃຫ້ແກ່ການສ້າງລັດແຫ່ງກົດໝາຍ, ທັງຍັງປະກອບສ່ວນເຂົ້າໃນການສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດລາວ ຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ດ້ວຍບັນຍາກາດຟົດຟື້ນມ່ວນຊື່ນ ພາຍໃຕ້ຄຳຂວັນ ຮ່ວມກັນຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດທີ່ສົດໃສ ແລະ ໂປ່ງໃສ. ໂອກາດນີ້, ທ່ານຮອງປະທານສູນກາງແນວລາວສ້າງຊາດ ໄດ້ສະແດງຄວາມຊົມເຊີຍ ແລະ ໃຫ້ທິດທາງໃນການເຄື່ອນໄຫວວຽກງານກວດກາ ການຕ້ານການສໍ້ລາດບັງຫຼວງໃນຂົງເຂດແນວລາວສ້າງຊາດ, ເຊິ່ງໄດ້ເນັ້ນວ່າ ສືບຕໍ່ສຸມໃສ່ວຽກງານໂຄສະນາເຜີຍແຜ່ປູກຈິດສຳນຶກ ໃຫ້ທຸກເປົ້າໝາຍໃນສັງຄົມຮັບຮູ້ກ່ຽວກັບຜົນຮ້າຍຂອງການສໍ້ລາດບັງຫຼວງ ໃຫ້ກວ້າງຂວາງແຂງແຮງກວ່າເກົ່າ, ຄຽງຄູ່ກັບການສ້າງ ແລະ ປັບປຸງນິຕິກຳໃຫ້ຄົບຖ້ວນ ແລະ ສົມບູນ, ຍູ້ແຮງ ແລະ ການຮ່ວມມືກັບທຸກພາກສ່ວນເປັນເຈົ້າການດຳເນີນ ແລະ ການຕິດຕາມກວດກາ ແລະ ຕ້ານການສໍ້ລາດບັງຫຼວງຕາມພາລະບົດບາດຂອງຕົນ, ເຂົ້າຮ່ວມການຕິດຕາມກວດກາລັດຕາມຄວາມເໝາະສົມ, ປະຕິບັດຄຳຂວັນ ກວດກາທົ່ວເຖິງເລິກເຊິ່ງ, ໂປ່ງໃສ, ແກ້ໄຂບັນຫາໃຫ້ຖືກຕ້ອງເດັດຂາດທັນການ ແລະ ເປັນທຳ, ຍົກສູງຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ, ຄວາມຮູ້ຄວາມສາມາດຂອງພະນັກງານກວດກາ, ຫັນວຽກກວດກາ ແລະ ຕ້ານການສໍ້ລາດບັງຫຼວງເປັນທັນສະໄໝ, ຊຸກຍູ້ຄະນະພັກກວດກາພັກລັດແຕ່ລະຂັ້ນໃນຂົງເຂດແນວລາວສ້າງຊາດ ໃຫ້ເຄື່ອນໄຫວມີປະສິດທິຜົນສູງ, ດ້ວຍຄວາມຮັບຜິດຊອບການເມືອງໃຫ້ນັບມື້ນັບສູງຂຶ້ນ. ໃນພິທີກໍໄດ້ມີກິດຈະກຳຖາມຕອບ, ສົນທະນາແລກປ່ຽນກ່ຽວກັບການຕ້ານການສໍ້ລາດບັງຫຼວງຢ່າງເປັນຂະບວນຟົດຟື້ນ. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຮັບຟັງການລົງໂຄສະນາຫາສຽງຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ໃນອາທິດຜ່ານມານີ້ ຢູ່ສູນກາງແນວລາວສ້າງຊາດ, ຜູ້ຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ລົງໂຄສະນາຫາສຽງຢູ່ສູນກາງແນວລາວສ້າງຊາດ, ນຳພາໂດຍທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ໂດຍເປັນກຽດຕ້ອນຮັບຂອງທ່ານ ຄຳຜອຍ ວັນນະສານ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ມີຮອງປະທານ, ຫົວໜ້າກົມ, ຮອງກົມ ແລະ ສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມ. ການໂຄສະນາຫາສຽງຄັ້ງນີ້, ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ຜັດປ່ຽນກັນສະເໜີຊື່ ແລະ ປະຫວັດການເຄື່ອນໄຫວຂອງຕົນໃນໄລຍະຜ່ານມາ, ພ້ອມທັງສະເໜີຈຸດປະສົງໃນການລົງເຄື່ອນໄຫວ. ພ້ອມນັ້ນ, ຜູ້ສະໝັກຍັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຮ່ວມຂະບວນການເລືອກຕັ້ງຄັ້ງນີ້ ໃຫ້ກາຍເປັນປາງບຸນໃຫຍ່ຂອງຊາດ, ເລືອກໄດ້ຜູ້ສະໝັກທີ່ມີມາດຕະຖານເງື່ອນໄຂຄົບຖ້ວນ, ມີຄວາມຮູ້ຄວາມສາມາດ, ມີວິໄສທັດທີ່ກວ້າງໄກ, ເພື່ອມາເປັນຕົວແທນໃຫ້ປະຊາຊົນບັນດາເຜົ່າ ເຂົ້າໄປຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຈຳນວນທັງໝົດ 25 ທ່ານ, ຍິງເຈັດທ່ານ, ທີ່ຈະໄດ້ປ່ອນບັດເລືອກຕັ້ງເອົາ 19 ທ່ານ ໃນວັນທີ 22 ກຸມພາ 2026. ທ່ານຜູ້ຊົມທີ່ບັນດາທ່ານໄດ້ຕິດຕາມຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານຍັງສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍຍັງມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.